ເອົາມານີ້ 16 ເປົາແລ້ວຍັງໄດ້ໄປຊ່ຳນັ້ນ. ເອີ ບໍ່ຕິແຫຼະ ມັນບໍ່ໂອເຄ. ອີກຢ່າງປົກກະຕິມັນຕ້ອງໄດ້ໃຊ້ຊາຍປັບໄປກ່ອນຫັ້ນນະ ບັດນີ້ເຮົາເທໃນນີ້ມັນກະແນ່ນອນແຫຼະ ມັນກະເປືອງຢູ່ແລ້ວ. ເອີ ຂໍຂອບອົກຂອບໃຈນຳທ່ານອຸໄທ ອັນສາລີບູນເພິ່ນເດີ ອັນນີ້ກໍໄດ້ ເພິ່ນກໍມາສະໜັບສະໜູນ ໂອ້ຍ ຫຼາຍ ໄດ້ກ່ອນທຶນນີ້ກໍໄດ້ຍ້ອນທ່ານອຸໄທເພິ່ນ ສາລີບູນ. ຂອບອົກຂອບໃຈເພິ່ນ. ມັນຖອຍບໍ່ໄດ້ ມັນຖອຍຍາກ ມັນຖອຍບໍ່ໄດ້ ຍາກດອກ ມື້ແລງຈະເອົາເຂົ້າໄປ ສອງ. ໂອ້ຍ ບ່າວວັດ ຄັນຂ້ອຍນີ້ ຂ້ອຍຍົກຜູ້ດຽວແລ້ວນີ້. ສະບາຍດີເນາະທ່ານຜູ້ຊົມ ພົບກັບບ່າວຕຽງຄຳນາກາຍ. ມື້ນີ້ເຮົາມີພາລະກິດພີ່ນ້ອງເອີຍ ຄືຈະເອົາຊີເມັນໄປຊ່ອຍບ້ານນາດີເນາະ ກະເຮົາໄປເຮັດວິດີໂອຢູ່ບ້ານເພິ່ນມາກະ 2-3 ປີເນາະ. ສິ່ງທີ່ບ່າວຕຽງຄຳຊ່ອຍໃນໄລຍະຜ່ານມາກໍຄື ທາງຕາໜ່າງໂຮງຮຽນ ລ້ຽງເຂົ້າລ້ຽງນ້ຳເດັກນ້ອຍ ຊ່ວຍເຫຼືອຄອບຄົວທຸກຍາກຈຳນວນໜ້ອຍໜຶ່ງເນາະ ເຖິງວ່າຊິບໍ່ຫຼາຍ ແຕ່ວ່າມັນກໍເປັນນ້ຳໃຈຂອງເຮົາເນາະ. ມາມື້ນີ້ກໍພໍດີເພິ່ນມີໂຄງການພີ່ນ້ອງ ທາງນາຍບ້ານເພິ່ນລະມາຂໍຄວາມຊ່ວຍເຫຼືອຈາກບ່າວຕຽງເນາະວ່າ ຕອນນີ້ເພິ່ນມີງົບຢູ່ 90 ລ້ານ ເພິ່ນກະຊິຊື້ຊີເມັນຫັ້ນເທທາງຊອຍບ້ານເພິ່ນ ດ້ວຍເຫື່ອແຮງຂອງຊາວບ້ານນັ້ນແຫຼະ ຄວາມສາມັກຄີຂອງເພິ່ນ. ບ່າວຕຽງກໍເລີຍສົມທົບໄປກັບເພິ່ນຫັ້ນ 12 ເປົາເນາະ 12 ເປົານີ້ກະ ຖ້າຕີເປັນເງິນກະເກືອບ 3000 ບາດພີ່ນ້ອງ ກໍ 3000 ຫັ້ນແຫຼະເນາະ ສາມຫົກ 18. ໂອ້ ບໍ່ຮອດ 3000 ເນາະພີ່ນ້ອງ ຕ້ອງຂໍອະໄພ ພັນກວ່າເນາະ ພັນກວ່າ ປະມານພັນກວ່າ ລ້ານໜຶ່ງເນາະພີ່ນ້ອງເນາະ ລ້ານໜຶ່ງ ກໍຊ່ອຍບ້ານເພິ່ນ. ຈັກໜ້ອຍວ່າບ່າວຕຽງຄຳບໍ່ໄດ້ຊ່ອຍຫຍັງບ້ານເພິ່ນຫັ້ນນະ ບ່າວຕຽງກໍຊ່ອຍເທົ່າທີ່ເຮົາຊ່ອຍໄດ້ ສົມທົບກັນເນາະ. ກໍພໍດີເພິ່ນມີງົບຢູ່ 90 ລ້ານ ບ່າວຕຽງກໍຕື່ມໃຫ້ ໂຕນີ້ກໍຖ້າໄລ່ກໍປະມານລ້ານກີບນີ້ແຫຼະ ກໍລວມໆກໍຊ່ອຍກັນ ໄດ້ເທົ່າໃດກໍເອົາ. ເວລາທີ່ບາງເທື່ອເພິ່ນມີຄົນຢາກສົມທົບຕື່ມແບບຊີ້ນະ ກໍສາມາດສົມທົບກັບເພິ່ນໄດ້ຕື່ມແບບຊີ້ ເພິ່ນກໍເທໄປເທື່ອເລັກເທື່ອນ້ອຍເນາະ ໃຫ້ທາງຊອຍບ້ານເພິ່ນຫັ້ນປູຄອນກຣີດພີ່ນ້ອງ. ໄປ ດຽວເຮົາເດີນທາງໄປບ້ານນາດີ. ມື້ນີ້ບໍ່ໄດ້ຖ່າຍຕອນເອົາຊີເມັນຂຶ້ນເນາະ ດຽວຊິໄປຖ່າຍຕອນມອບໃຫ້ເພິ່ນເລີຍ. ບ່າວຕ້ອມໄປກ່ອນລະ. ຄິດວ່າເພິ່ນຈະເອົາມາເທທາງ ໂຕນີ້ບໍ່ແມ່ນບໍ່? ແມ່ນ ຕ້ອງໄດ້ຄູນຂຶ້ນແບບນີ້. ໂອ້ ອ້າຍເບິ່ງ ອ້າຍເບິ່ງທາງໜ້າຜູ້ງາມບໍ່? ທາງເຂົ້າບ້ານສາວຈ້ອຍງາມບໍ່ລູກ? ງາມ. ງາມແຮງ. ນີ້ເລີຍບໍ່ ຫຼືວ່າເອົາໄປລົງພຸ້ນກ່ອນ? ມັນຖອຍເຂົ້າຖອຍອອກ ມັນໜັກ ມັນຍາກ. ເອົາລົງນີ້ເລີຍກໍໄດ້ ເນາະ. ເພິ່ນຊິປະໃສຊີເມັນ? ດຽວເອົາລົງບ່າວຕ້ອມກ່ອນພີ່ນ້ອງ. ຮຶບ ອ້າວ ສາມ ສາມ ພໍດີເລີຍຫະ. ໂອ້ ຢ່າເຖາະ ເອີ ຢ່າສູ່ເຮັດທ້ອນ ເອີ ຢ່າເກັ່ງນະເນາະ. ອຶບ ຢ່າອຶບຄົນລະເທື່ອໃດ໋. ໄປອີກປອນໜຶ່ງ. ເອີ ມັນປະຈົມກວ່າເຂົ້າເດ້ເນາະ. ນີ້ ບ່າວຕ້ອມ ຄັນວ່າມັນເຫຼືອສອງສອບ ແລ້ວເຈົ້າຈ່າຍເອົາເລີຍກໍໄດ້ ຄັນວ່າມັນເຫຼືອສອງສອບຫັ້ນນະ. ໄປ ເຂົ້າໄປສົ່ງກ່ອນ ດຽວຈະ ໄປ ມາເຮັດກິນ. ໄປຕ້ອມ ໄປເຂົ້າໃນ ແນວໃດບາດນີ້ນະ. ແລ້ວພໍດີໄປລົມກັບເຂົາເຈົ້າເລີຍ ອັນເລື່ອງຊີເມັນນະ. ເຈົ້າບໍ່ໄປບໍ່? ຢູ່ນີ້ບໍ່ເຈົ້າ? ໄປນຳກັນ ໄປນຳກັນ. ໂອ້ ປູດກັດກົ້ນຈົນວ່າບໍ່ໄດ້ຢູ່. ນັບເບິ່ງ ຄັນວ່າມັນເຫຼືອສອງເປົາກໍຊິໃຫ້ບ່າວຕ້ອມຊື້ເອົາ. ຂີ້ຄ້ານແກ້ເມືອ. ໂອ້ຍ ມັນບໍ່ເຫຼືອແລ້ວລະ ອ້າຍຕຽງ. ບໍ່ ຢ້ານເອົາມາເກີນຫັ້ນນະ. ອໍ ນັບຮຽບຮ້ອຍ. ນັບຮຽບຮ້ອຍແລ້ວ. ອໍ ກັດກົ້ນ ກັດດາກ. ຕາຍແລ້ວບັດນີ້ ບໍ່ຕາຍແລ້ວ ມັນທໍລະມານ. ໂອ້ ບໍ່ຂຶ້ນໄດ້ນະ ຜ່ານນີ້ ບໍ່ຂຶ້ນໄດ້ເນາະ. ເອົາ ແລ້ວແຕ່ ແລ້ວແຕ່ ມັນຖອຍ ມັນຈັ່ງເຫັນ. ໄປ ເອົາລົງແຖວໃດ? ພຸ້ນແຫຼະ ໃກ້ໃນອັນເຮືອນໃນບ້ານລອງ ເຮືອນໃນບ້ານລອງເລີຍເນາະ. ໂອເຄ ໂອເຄ. ບັດນີ້ກໍຊິເຂົ້າໄປໃນບ້ານເລີຍເນາະ ເພາະວ່າຊີເມັນເພິ່ນຈະປະຢູ່ເຮືອນໃນບ້ານລອງເລີຍ. ອອກລົດເຂົ້າໃນ ພີ່ນ້ອງ ກໍຊ່ອຍ ບ່າວຕຽງກໍສ່ຳຄົນໃນບ້ານເພິ່ນແລ້ວແຫຼະ ບ່າວຕຽງກໍຊ່ອຍເພິ່ນໄດ້ສ່ຳໃດ ບ່າວຕຽງກໍຊິຊ່ອຍເນາະ. ດັ່ງເຊັ່ນມື້ນີ້ກໍເອົາຊີເມັນມາຊ່ອຍບ້ານ 12 ເປົາເນາະ ພີ່ນ້ອງເນາະ 12 ເປົາກໍເຄິ່ງຕັນ ກາຍເຄິ່ງລະ ກາຍເຄິ່ງຕັນລະເນາະ 12 ເປົາ. ກໍຊ່ອຍກັນໄດ້ສ່ຳໃດກໍຊ່ອຍ ເທົ່າທີ່ເຮົາຊ່ອຍໄດ້. ແມ່ນເບິດບໍ່ນີ້ ຜູ້ສາວກໍມາເທຕິ? ຜູ້ສາວ ຜູ້ສາວເຜີຜູ້ບ່າວ ນ້ອງຈັນ. ຄົນໃຫຍ່ແທ້ໆ ຜູ້ສາວໃຫຍ່ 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 ສາວໃຫຍ່. ໂອ້ ໂຕນີ້ກະຂອງ SCG ນີ້ເນາະ. ຮະ? ເອົາລົງໃສ? ຖາມເພິ່ນເບິ່ງດູ ເພິ່ນຊິເອົາລົງໃສ? ກະຕອນນີ້ຊາວບ້ານ ໂອ້ ທາງເຂີຍ ໂອ້ ລືມເຫັນ ແນວຂ້ອຍກໍບໍ່ຮູ້ວ່າເຈົ້າຊິຫຼໍ່ປານນີ້ເນາະ. ເພິ່ນວ່າຂົນລົງໃສກໍຂົນລົງເລີຍ. ດຽວມາເບິ່ງທາງນີ້ກ່ອນ. ໂອ້ ນີ້ເພິ່ນກຳລັງຕຽມເທ ເພິ່ນເລີ່ມຈາກຈຸດນີ້ໄປ ເລີ່ມຈາກອັນໜ້າເຮືອນໃນບ້ານເນາະ. ສະບາຍດີທ່ານ ທັງທ່ານນາຍບ້ານ ທ່ານຮອງນາຍບ້ານ ທັງ ສະບາຍດີເດີ ທ່ານຜູ້ຊົມເບິດສູ່ທ່ານ. ຈັກເປົາແລ້ວນີ້ ເອົາມານີ້ 16 ເປົາແລ້ວ ຍັງໄດ້ແຕ່ສ່ຳນັ້ນ. ບໍ່ຕິລະ ມັນບໍ່ໂອເຄ. ອີກຢ່າງ ປົກກະຕິມັນຕ້ອງໄດ້ໃຊ້ຊາຍປັບໄປກ່ອນຫັ້ນນະ ບາດນີ້ເຮົາເທແນວນີ້ມັນກະແນ່ນອນລະ ມັນກະເປືອງຢູ່ແລ້ວ. ປັບ ບາດນີ້ປັບກັບຊາຍເອົາມາໃສ່ອີກ ກໍເປືອງຕື່ມອີກ. ມີຈຳກັດເນາະ ທຸກຢ່າງມີຈຳກັດ. ເບິດຈັກເປົາແລ້ວກໍ 16. ບາດນີ້ທັງເບິດເຮົາມີຈັກເປົາລະ? ເພາະວ່າມັນເປັນຫ້າໂຕນ. ເອົາມາໄວ້ນີ້ຫ້າໂຕນແລ້ວແມ່ນບໍ່? ບໍ່ ອັນນີ້ຖາມວ່າບໍ່ໄດ້ເອົາເພີ່ມບໍ່? ບໍ່ໄດ້ຊື້ເພີ່ມບໍ່? ຊິເອົາເພີ່ມຫັ້ນແຫຼະ ເພາະວ່າເພິ່ນຖາມມາວ່າຊິເອົາບໍ່ຫັ້ນນະ. ເອົາຫັ້ນແຫຼະ. ໂຕນລະລ້ານເອົາບໍ່? ກໍປະຢັດລົງຫຼາຍເຕີບເນາະ ປະຢັດລົງຫຼາຍເຕີບ. ເອົາ ອັນນີ້ກໍບ່າວຕຽງມາມອບໃຫ້ 12 ເດີ ບໍ່ແມ່ນ 14 ເດີ 12 ເດີ. ອ້າຍສາຍເອີຍ ອ້າຍສາຍ ດຽວຂົນລົງ ດຽວກໍຊິໄປອັນນ່າ ຖ່າຍຮູບມອບໃຫ້ຢູ່ຫັ້ນເນາະ. 12 ເປົາໜຶ່ງເດີອ້າຍເດີ ບໍ່ຮອດ 14 ເດີ 12 ເປົາ ສົມທົບກັນ ໄດ້ຈັກແມັດກະສົມທົບກັນ ເພື່ອການພັດທະນາ ພີ່ນ້ອງເອີຍ. ມາປີນີ້ກໍເປັນໃບໜ້າໃບຕາອັນໃໝ່ແລ້ວໄດ໋ ພີ່ນ້ອງຊາວບ້ານນາດີເຮົາ ການຈັດຕັ້ງບ້ານ ລວມທັງຊາວບ້ານກະ ໂອ້ ໜ້າເຮືອນເຈົ້າເນາະ. ໄດ້ທາງຄອນກຣີດກ່ອນໝູ່. ໂອ້ ແນວໂຮມເດ້ ແນວໂຮມເນາະ. ເພື່ອວ່າທີ່ມາຖ່າຍທອດມື້ນີ້ກໍເພື່ອວ່າ FC ເນາະ ຢາກປະກອບສ່ວນສົມທົບກັບພີ່ນ້ອງຊາວບ້ານນາດີ ທາງຊ່ອງທາງບ່າວຕຽງກະໄດ້ເນາະ ບ່າວຕຽງກະສົມທົບກັບເພິ່ນ 12 ເປົາ ພີ່ນ້ອງ ຈັກຊິໄດ້ຈັກແມັດ. ອັນນີ້ນີ້ 16 ແມ່ນບໍ່ນີ້? ແມ່ນ 16 ໄດ້ສ່ຳນີ້. ໂອ້ ໄດ້ຢູ່ບໍ່ 2 ແມັດຂອງບ່າວຕຽງ. ກໍວ່າເຮັດແນວໃດເນາະ ແຕ່ວ່າມູນຄ່າມັນກໍສູງ ເຮັດທາງສູງໃດ ເຮັດທາງນີ້ ສົມເພິ່ນອັນນ່າ ປະມູນເຮັດທາງນີ້ກໍ ທາງເລກທີ 13 ຫາ ກິໂລແມັດໜຶ່ງ 4 ລ້ານໂດລາ. ແມ່ນ ມູນຄ່າ ແມ່ນ ກິໂລແມັດດຽວໄດ໋ 4 ລ້ານໂດລາເນາະ. ແລ້ວເຮົານີ້ 16 ເປົາໄດ້ຮອດບໍ່ 5 ແມັດນີ້? ກວ່າແຫຼະເນາະ. ປະມານນັ້ນແຫຼະ. ຖ້າຕັນໜຶ່ງນີ້ເດີ ຖ້າວ່າໄດ້ສ່ຳນີ້ ຕັນໜຶ່ງນີ້ໄດ້ປະມານ 7 ແມັດນະ ຕັນໜຶ່ງ. ຕັນໜຶ່ງ ຊີເມັນຕັນໜຶ່ງ 6-7 ແມັດ ປະມານນີ້ອະ ແມ່ນບໍ່? ແຕ່ສ່ຳນີ້ກໍຖືວ່າເປັນໃບໜ້າໃບຕາ ບໍ່ແມ່ນທຳມະດາແລ້ວ ທີ່ວ່າຊາວບ້ານເຮົາຕັດສິນເນາະ ຕັດສິນໃຈເນາະ ຕັດສິນໃຈຢາກພັດທະນາ. ເທື່ອນີ້ໄດ້ສ່ຳນີ້ ເທື່ອໜ້າກໍຕໍ່ໄປ ຕໍ່ໄປ. ອັນນີ້ກໍທ່ານອຸໄທເພິ່ນນະ ນີ້ກໍໄດ້. ທ່ານອຸໄທເພິ່ນແຮ່ງສະໜັບສະໜູນຫຼາຍ. ຂໍຂອບອົກຂອບໃຈນຳທ່ານອຸໄທ ອັນສາລີບູນເພິ່ນເດີ ອັນນີ້ກໍໄດ້. ເພິ່ນກໍມາສະໜັບສະໜູນ ໂອ້ຍ ຫຼາຍ. ໄດ້ກ່ອນທຶນນີ້ກໍໄດ້ຍ້ອນທ່ານອຸໄທເພິ່ນ ສາລີບູນ. ຂອບອົກຂອບໃຈເພິ່ນ ຂອບອົກຂອບໃຈເນາະ. ເພິ່ນຢູ່ໃສກໍ? ເພິ່ນຢູ່ທ່າແຂກ. ເພິ່ນຢູ່ທ່າແຂກ. ເພິ່ນເຮັດທຸລະກິດບໍ່? ໂອ້ ທຸລະກິດເດ້. ອໍ ນັກທຸລະກິດ. ໂອເຄ ເອົາ ນີ້ກໍຂອບອົກຂອບໃຈແທນຊາວບ້ານເບິດທຸກຄົນເນາະ. ຢ່າງນ້ອຍກໍເພິ່ນໃຫ້ມາສ່ຳນີ້ນີ້ ມັນກໍເປັນຈຸດເລີ່ມຕົ້ນ. ແມ່ນ. ຕໍ່ໄປເຮົາກໍແຕ່ລະປີເຮົາກໍຊິເນາະ ບາງບ້ານເນາະ ອັນນີ້ກໍຍົກຕົວຢ່າງຄືບ້ານແຖວແຄມຂອງນີ້ ເພິ່ນກໍແຕ່ລະປີເພິ່ນກໍຊິສົມທົບກັນເຮືອນລະແສນກີບ ຜູ້ທີ່ມີອັນທ່າແຮງ ເຮືອນລະແສນຕໍ່ປີ ກໍສົມທົບມາຖືກເທົ່າໃດ ແລ້ວກໍເຂົາເຈົ້າກໍເຮັດສືບຕໍ່ໄປແນວນັ້ນກໍ ຄືອັນທ່ານຕຽງຄຳນາກາຍເພິ່ນນີ້ແຫຼະ ເພິ່ນກໍມາອັນສະໜັບສະໜູນມາອຸດໜູນອີກກໍ 12 ຊອບເນາະ ອ້າຍນ້ອງເນາະ. ນີ້ກໍຝາກຕິດຕາມຊ່ອງເພິ່ນເດີ. ຖ້າໄລ່ ນາກາຍ ເຈົ້າ ຄົນຫຼໍ່ໃຈດີເດີ. ມັນເປັນນຳຄົນຫຼໍ່ຢູ່ທາງນີ້ນຳຫັ້ນແຫຼະ. ນີ້ກໍຂໍຂອບໃຈນຳເພິ່ນເດີ ອັນນີ້ເດີ ຂອບໃຈເປັນພິເສດ ພິເສດອັນນີ້. ຖ້າໄລ່ມູນຄ່າ ໃຫ້ເພິ່ນລ່ຳໃຫ້ເພິ່ນລວຍເດີ ໃຫ້ໄດ້ສາວນ້ອຍຫຼາຍໆເດີ. ວ້າຍ ສະອອນ ຖ້າໄລ່ມູນຄ່າທາງຂົນສົ່ງແມ່ນກໍລວມໆກັບມົ້ງລ້ານນີ້ແຫຼະ. ໂອ້ ກໍລ້ານ ມົ້ງນັ້ນແຫຼະ. ໄປບ່ອນນັ້ນກໍສົມທົບກັນ ຊ່ອຍກັນຜູ້ເລັກຜູ້ນ້ອຍ. ເວົ້າວ່ານ້ຳໃຈເນາະ. ນ້ຳໃຈ ນ້ຳໃຈ. ຊາວບ້ານເຮົາ ຢ່າງນ້ອຍເຮົາກໍ ຊາວບ້ານກໍໄດ້ຮູ້ວ່າ ຕຽງຄຳມານີ້ 2-3 ປີກໍມີແນວຊ່ອຍຢູ່. ເສຍດາຍບໍ່ໄດ້ເຫັນຕອນນັ້ນ ຍັງຊິໄດ້ເຫັນຢູ່ດອກເນາະ ຕອນ ໂອ້ຍ ບໍ່ເຫັນໄປໃສເນາະ. ໂອເຄ ໂອເຄ ເອົາ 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 ເປ້ ທາງນັກຮ້ອງເຮົານີ້ ສະບາຍດີ. ສະບາຍດີເດີ. ໂອ້ ໄປຢູ່ສະຫວັນນະເຂດແຕ່ດົນໆ ແລ້ວກໍຍັງບິນມາຊ່ອຍບ້ານເນາະ. ຊົມເຊີຍ ຊົມເຊີຍ. ຮູ້ສຶກວ່າດີໃຈຫຼາຍເນາະ ເພາະວ່າເຂດແປດໝູ່ບ້ານນີ້ນະ ມັນຍັງບໍ່ທັນອັນມີບ້ານໃດເຮັດກ່ອນເນາະ. ບ້ານເຮົາເປັນບ້ານທີ່ວ່າເລີ່ມຕົ້ນ ເປັນບ້ານຕົວຢ່າງແຫຼະ ບ້ານແບບຢ່າງ. ເຖິງເຮົາຊິບໍ່ສົມບູນ ແຕ່ເຮົາຊ່ວຍເຫຼືອເຊິ່ງກັນແລະກັນ ມັນກໍຊິເກີດເນາະ. ແມ່ນ ໆ ເຊື່ອໝັ້ນ ຊາວບ້ານສາມັກຄີກັນ ຊາວບ້ານສາມັກຄີກັນ ການຈັດຕັ້ງເຂັ້ມແຂງ ມັນກໍໂອເຄແຫຼະ. ອີກຢ່າງ ໃນບ້ານເຂັ້ມແຂງແລ້ວ ແຕ່ຊາວບ້ານບໍ່ເຮັດນຳ ອັນນີ້ກະ ມັນກະເປັນໄປບໍ່ໄດ້. ອັນນີ້ກະຕ້ອງຍ້ອງຍໍຊົມເຊີຍເບິດທຸກຄົນເລີຍທີ່ສົມທົບກັນ. ຈັກຫຼັງຄາເຮືອນກໍເອົາໃສ່ ຢູ່ສະເພາະຄຸ້ມນີ້ ແນ່ ເຫັນບໍ່? ກວ່າໝູ່ບ້ານເນາະ ແນ່ 60 ປາຍຄອບຄົວ 60 ປາຍ. ບັດນີ້ແຕ່ລະປີ ບັດນີ້ກໍ ຫຼັງຈາກອັນລະດູເຂົ້າໄຮ່ເຂົ້ານາ ປີໃດມັນອຸດົມສົມບູນກໍເອົາເຂົ້າຄົນລະເປົາເດີ ວ່າຊິມາສົມທົບກັນ ບັດນີ້ກໍຢູ່ ກໍໄດ້ທາງຕື່ມອີກໄດ໋. ແຕ່ປີນີ້ລະແມ່ນໃຫ້ມັນພໍກິນຮອດຈົບລະດູນະ ກ່ຽວເຂົ້າກ່ອນ. ເນາະ. ກ່ຽວເຂົ້າແລ້ວ ເລີ່ມເຮັດ. ເລີ່ມ ເລີ່ມ ເພິ່ນສົ່ງງົບໃຫ້ບໍ່ທັນໃຫ້. ນັ້ນກໍຈົນວ່າຂໍງົບນຳເພິ່ນຕາຕີຕະຫຼອດ. ງົບນີ້ວ່າຕົ້ນເດືອນ 12 ຕັດເດືອນ 12 ໝົດແລ້ວວ່າຕົ້ນເດືອນ 1 ຕົ້ນເດືອນ 1 ມາຕົ້ນເດືອນ 2 ໄປ. ເຮົາເຊື່ອວ່າມີຈຸດເລີ່ມຕົ້ນແລ້ວນີ້ ການສືບຕໍ່ນີ້ມັນງ່າຍໃດ໋ ມັນຍາກຕອນເຮົາເລີ່ມທຳອິດ. ໃນເມື່ອເຮົາໄດ້ມານີ້ ຄົນກໍເຫັນເນາະ ຄົນເຫັນແລ້ວຄົນກໍ ບໍ່ວ່າຫຍັງ. ຍາກແຕ່ຕອນເລີ່ມນີ້ແຫຼະເນາະ ຄືເຈົ້າໄປລົມສາວແລ້ວເນາະ ເອົາເນາະ. ຈັກເຜີຍ ມັນຍາກຕອນເຕາະເຂົາທຳອິດຫັ້ນນະ. ໂອ້ຍເນາະ ເວົ້າຄືຕາເຫັນນີ້ເນາະ. ຫັ້ນ ມັນກໍແນວນັ້ນແຫຼະເນາະ. ເອົາໄປ ເອົາລົງແລ້ວບໍ່? ເອົາລົງໃສ? ເອົາລົງໃສກໍບອກເພິ່ນເອົາລົງເລີຍແຫຼະ ມັນຍັງຢູ່ໃນລົດໄດ້ຫັ້ນໃດ ປູນຢູ່ໃນລົດໄດ້ຫັ້ນໃດ. ໄດ້ໄປເອົາອັນແນວມາເຮັດ ມາຕົບແປັບດຽວເທົ່ານັ້ນລະ. ມາ ມາ ເອົາລົງ ເອົາລົງຊະນີ້ ເອົາລົງແລ້ວມາຖ່າຍຮູບຖ່າຍຮອຍໄວ້. ບໍ່ ອາຫານທ່ຽງເປັນມື້ອື່ນຊະ. ເອົາມື້ອື່ນບໍ່ເນາະ ມື້ອື່ນ ມື້ນີ້ມັນ ແລງລະເປັນອັນນັ້ນຊະ ຕອນແລງເອົາໄປຈາມ. ບໍ່ ນຳບ້ານສັ່ງຊະ ລ້ຽງເອົາ ເປັນນຳບ້ານສັ່ງ. ຫຼວງປູ່ເພິ່ນຝາກເງິນມາແຕ່ໄທພຸ້ນ. ໂອ້ ອັນນີ້ກໍຕ້ອງຂໍຂອບພະຄຸນເພິ່ນນຳເອົາ. ໃຫ້ມາແຄ່ 500 ເພາະວ່າ 500 ບໍ່? ເພິ່ນໃຫ້ມາລ້ຽງ ລ້ຽງອາຫານ. ໃຈນຳທ່ານຫຼວງປູ່ເພິ່ນເດີ ອັນນີ້ເດີ. ເພິ່ນມາເທື່ອໜຶ່ງເດ້ເນາະ. ເພິ່ນມາເທື່ອໜຶ່ງແລ້ວ. ໄປເຮັດໃດ ເອົາຊີເມັນມາລົງເສຍ. 500 ບາດກໍປະມານ 320,000 ເນາະ. ສົມທົບກັນ 320,000 ອັນນີ້ກໍຂໍຂອບອົກຂອບໃຈນຳທ່ານເພິ່ນ ອັນນີ້ທ່ານຫຼວງປູ່ຢູ່ຝັ່ງໄທເພິ່ນ ໂອ້ ກໍມາລ້ຽງອັນ ດີແລ້ວ ດີແລ້ວ. ວ່າໃຫ້ທ່ານ ບ້ານນາຍົມ ບ້ານນາຍົມບໍ່? ແມ່ນ ບ້ານນາຍົມ ອຳເພີເມືອງ. ໄປເອົາລົງ ເອົາໂຕອັນ ໂຕນີ້ແຫຼະມາເທກ່ອນ ເອົາໂຕໃນລົດເຮົານີ້ເທກ່ອນເລີຍ ເພາະວ່າມັນເປັນປູນໂຮງງານເລີຍເດ້. ເອົາລົງ ເອົາລົງ 12 ເອົາລົດຖອຍ ຖອຍແລ້ວ ເອົາ ຖອຍໄດ້ບໍ່ ໃສ່ໃນລົດ ມານີ້ເລີຍ. ເອົາໃສ່ນີ້ເລີຍເນາະ. ໂອເຄ ໂອເຄ ໄດ້ ໄດ້. ໂອ້ ຖອຍບໍ່ໄດ້ດອກ ຄັນຖອຍອອກເລີຍ ປຸບ ໄກແທ້ໃດ ໄກແທ້ໃດ. ເອົາລົງເຕັມນີ້ກໍໄດ້ ເອົາລົງໄວ້ນີ້ກ່ອນກໍໄດ້ ຕອນແລງມັນຫຼາຍຄົນແລ້ວກໍ ແບບນີ້ເບິດເລີຍ. ເຂົາຍັງບໍ່ທັນໄດ້ໃຫ້ດອກ. ບໍ່ທັນໄດ້ໃຫ້ເດ້. ມາເອົາລົງມາເບິ່ງ. ນີ້ເອົາໄວ້ນີ້ກໍໄດ້. ອັນນັ້ນແຫຼະ ອັນນັ້ນແຫຼະ. ມັນຖອຍບໍ່ໄດ້ ມັນຖອຍຍາກນະ ມັນຖອຍບໍ່ໄດ້ ຢ້ານດອກ ມື້ແລງຈະເອົາເຂົ້າໄປ. ສອງ ໂອ້ຍ ບ່າວວັດ ຄັນຂ້ອຍນີ້ ຂ້ອຍຍົກຜູ້ດຽວແລ້ວນີ້. ປົກກະຕິນີ້ຂ້ອຍແບກຜູ້ດຽວແລ້ວນີ້. ມື້ນີ້ບໍ່ຖືວ່າບໍ່ປົກກະຕິເດ້ນີ້ເນາະ ມາແບກຜູ້ດຽວນີ້. ຂ້ອຍຢ້ານເຈົ້າບໍ່ມີວຽກເຮັດ ຂ້ອຍເລີຍບໍ່ກ້າເຮັດ. ມື້ແລງເອົາໂຕນີ້ເລີຍ. ເຫັນເຈົ້ານັ້ນ ມື້ເຊົ້ານີ້ມາຈັກໂມງ? ມາແຕ່ທ່າແຂກ ມາແຕ່ທ່າແຂກ 7 ໂມງ 40. ແປດ ໂຕນີ້ ເກົ້າ ເຫັນບໍ່ ເຫັນບໍ່ ກາຍໄປ ກາຍມາເປົາໜຶ່ງ ແມ່ນບໍ່? ເກົ້າແລ້ວແມ່ນບໍ່ ບໍ່ຕ້ອມ? 10 ເອົາເລີຍ ເທື່ອດຽວ ເອົາຊິ ເອົາຜູ້ດຽວ ໜຶ່ງ ສອງ ແປດ ເກົ້າ 10 12 ແມ່ນບໍ່? 11 12 12 ຄົບ. ໂອ້ ເອົາ 12 ເປົາ ມອບໃຫ້ກັບບ້ານ ອັນນີ້ກໍໄດ້ຕື່ມ ແຕ່ອັນນີ້ຄືປູນເພິ່ນທີ່ເອົາມາແຕ່ທຶນຈາກນັກທຸລະກິດຢູ່ທ່າແຂກເນາະ ເພິ່ນສົມທົບມາ. ກົດຕົວນີ້ ເອົາ ໂດຍ ເອົາວິດີໂອນຳ ແລ້ວກໍຖ່າຍຮູບນຳ. ໃສ່ ຄົນຫຼໍ່ເດ້ ມາເລີຍ ຄົນຫຼໍ່ ມາໂຮມນຳດຽວເລີຍ. ຢູ່ນີ້ ຢູ່ນີ້ນະ ບໍ່ຕ້ອງເຂົ້າມາ ຢູ່ນຳກັນນີ້ລະ. ໃຫ້ຖ່າຍຮູບນຳແດ່ນະ. ເນາະ ອັນນີ້ກະ ແຮ່ງຫຼໍ່ແລ້ວເນາະ ເນາະ ທ່ານຜູ້ຊົມ ນີ້ກະບ່າວຕຽງສົມທົບເພື່ອປະກອບສ່ວນໃນການເຮັດທາງຊອຍເນາະ ເນາະ. ເຈົ້າ ເຈົ້າ ທາງຊອຍ ເຊິ່ງເພິ່ນກະມີງົບປະມານຢູ່ໃນບ້ານທີ່ມີຜູ້ໃຫຍ່ໃຈດີ ເຈົ້າ ໃຫ້ມາກ່ອນແລ້ວ ບໍລິສັດ ທາງບໍລິສັດ ບໍລິສັດລັອກ ບໍລິສັດລັອກ ໃຫ້ມາແລ້ວອັນ 90 ລ້ານເນາະ. ແຕ່ວ່າເຮົາມາເບິ່ງແລ້ວກະມັນຍັງໜ້າຈະບໍ່ພໍ ແຕ່ມີຈຸດເລີ່ມຕົ້ນກະດີແລ້ວພີ່ນ້ອງເອີຍ. ໃນເມື່ອມາເຫັນຕົວຈິງກະເພິ່ນກະເຮັດອີ່ຫຼີເນາະ ທາງການຈັດຕັ້ງບ້ານກັບຊາວບ້ານກະເຮັດອີ່ຫຼີ ເຮັດມາໄດ້ລະ 4-5 ແມັດ ແລ້ວກະມື້ນີ້ກະເລີຍມາປະກອບສ່ວນສົມທົບເພື່ອການພັດທະນາບ້ານນາດີພວກເຮົາໃຫ້ມັນມີໃບໜ້າອັນໃໝ່ ຈາກທີ່ເປັນຖະໜົນແບບຊີ້ເນາະ ມາບໍ່ຈັກເທົ່າໃດປີລະ ບໍ່ຈັກເທົ່າໃດ ຫຼາຍປີແລ້ວ ຫຼາຍປີແລ້ວ ນັບຕັ້ງແຕ່ຕັ້ງບ້ານອະເນາະ ສອງສະຕະວັດພຸ້ນແຫຼະ. ບັດນີ້ໄດ້ເຫັນຄວາມຕັ້ງໃຈຂອງຊາວບ້ານ ແລ້ວກະການຈັດຕັ້ງບ້ານເຮົາທີ່ຊ່ອຍກັນສ້າງສາພັດທະນາ ກະເລີຍສົມທົບຊີເມັນ 12 ເປົາ ພີ່ນ້ອງ ມູນຄ່າກະ ຄັນໄລ່ລວມໆ ມັນກະຊິປະມານລ້ານນີ້ແຫຼະເນາະ ໄລ່ແບບກົມໆ ກະມຸງລ້ານກີບ ມອບໃຫ້ບ້ານ ແລ້ວກະມອບໃຫ້ຊາວບ້ານເບິດທຸກຄົນເລີຍເດີ ໃນການພັດທະນາເນາະ. ອັນນີ້ກະມອບເລີຍໄດ໋ ໂຕນີ້ເນາະ ມອບເລີຍ. ໂດຍ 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 ແຮງໆ ແຮງໆ ຫາຖ່າຍຮູບເລີຍເດີ. ໂດຍ ໂດຍ ໜຶ່ງ ສອງ ບີບໄປເລີຍ. ອວຍພອນໄປໃຫ້ທ່ານພຽງຄຳ. ເອົາ ອວຍພອນແດ່ກະ ໃຫ້ຜົວດຽວເມຍດຽວໄດ້ເດີ. ກ່ອນໝົດກະຂໍສະແດງຄວາມນັບຖືບ່າວພຽງຄຳເນາະ. ໂດຍ ເພິ່ນກະມາອັນສະໜັບສະໜູນ ເພາະວ່າມູນຄ່າກະຄືເພິ່ນເວົ້າຫັ້ນແຫຼະ ປະມານນັ້ນແຫຼະ. ປະມານຕົ້ນລ້ານກວ່າໆເນາະ ເວົ້າສ່ຳນັ້ນກ່ອນ. ອັນນີ້ຂໍຂອບອົກຂອບໃຈເດີ ເດີນທາງຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນັ່ງຄູ່ຢູ່ພ້ອມກັບຜູ້ສາວນ້ອຍກັບເມຍເດີ. ຄັນເອົາຜູ້ສາວນ້ອຍຄັນລ້ຽງເນາະນາຍເນາະ. ແມ່ນ. ບາງເທື່ອເພິ່ນເນາະ ໃຫ້ລ່ຳໃຫ້ລວຍເດີ. ບາງເທື່ອເຮົາມານີ້ ບາງເທື່ອເພິ່ນມີ FC ເພິ່ນຢາກສົມທົບຕື່ມ ທາງຊ່ອງບ່າວຕຽງຄຳນາກາຍກະມີ. ອັນນີ້ກະ ຖ້າທ່ານໃດທີ່ຢາກສົມທົບນຳເພິ່ນເນາະ ກະບໍ່ວ່າກັນດອກພີ່ນ້ອງເອີຍ ຜູ້ລະເປົາສອງເປົາ ເປົາຊີເມັນນັ້ນແຫຼະ ຜູ້ລະເປົາສອງເປົາໄປຊີ້ກະໄດ້ເນາະ ເປົາໜຶ່ງກະຊິໝົງ 100 ກວ່າບາດ ປະມານ 150 ອະ ຕີວ່າມາຮອດນີ້ 150 ບາດຕໍ່ເປົາໜຶ່ງ. ຖ້າວ່າ FC ບ່າວຕຽງຄຳເນາະ ຢາກສົມທົບກັບການຈັດຕັ້ງບ້ານ ຊາວບ້ານນາດີ ກະຍິນດີ ຍິນດີຕ້ອນຮັບ. ຢາກມາເອງກະໄດ້ພີ່ນ້ອງ ໄດ້ ບໍ່ເປັນຫຍັງ. ຢາກຂ້າມມາຈາກນະຄອນພະນົມນີ້ ຂ້າມທາງດ້ານນະຄອນພະນົມນີ້ມານີ້ກະ ຊາວບ້ານນາດີຍິນດີຕ້ອນຮັບ ບໍ່ວ່າຊາວໄທ ຫຼື ອັນຊາວຕ່າງປະເທດ ຕ້ອນຮັບສະເໝີ. ຄັນຢາກມາຊ່ອຍເພິ່ນນີ້ ຄັນວ່າຢາກມາເຫັນດ້ວຍຕົວເອງເນາະ ຢາກມາເບິ່ງຊາວບ້ານເຮັດດ້ວຍຕົວເອງກະຕິດຕໍ່ທາງບ່າວຕ້ອມນີ້ ແລ່ນເລັບໄປບຶດດຽວພີ່ນ້ອງ. ຖ້າວ່າບໍ່ມີລົດມາກະນະຄອນພະນົມ ຂ້າມເຮືອມາເນາະ ຂ້າມເຮືອມາທ່າແຂກ ບາດຊີ້ນີ້ຕິດຕໍ່ມາທີມງານພວກເຮົາໂລດ ບ່າວຕ້ອມເພິ່ນແລ່ນໄປບຶດດຽວໜຶ່ງດອກເນາະ. ຄັນວ່າຢາກມາຊ່ອຍກະໄດ້ ບໍ່ເກີນ 30 ນາທີ. ແມ່ນ ແມ່ນ ແມ່ນ. ໄປ ບັດນີ້ເຮົາກະຊິໄດ້ມອບນີ້ແລ້ວ ແລ້ວກະຊິໄດ້ອັນອອກຈາກນີ້ກ່ອນເນາະ ມອບໃຫ້ເລີຍເດີ ເອົາເດີ. ເຈົ້າ ເຈົ້າ ຂອບໃຈ. ໂດຍ. ເອົາໄປສົ່ງ.